ພວກເຮົາຄວນຫຼຸດຜ່ອນໄດ້ແລ້ວເນາະ ທີ່ວ່າພາກັນແຫ່ຕາມກະແສ ກະແສປັ່ນປ່ວນເນາະ ແບບຜູ້ໃດເກັ່ງລະຍົກຍໍປໍປັ້ນເນາະ ເປີດເຜີຍຂໍ້ມູນເນາະ ຕໍ່ສັງຄົມ ຕໍ່ສື່ອອນລາຍເນາະ ເພາະວ່າມັນຈະເປັນເປົ້ານິ້ງໃຫ້ກັບສັດຕູເນາະ. ຖ້າວ່າເຂົາຮູ້ແລ້ວເນາະ ເຂົາຈະໃຊ້ໜ່ວຍສືບລາຊະການລັບເນາະ ເຂົ້າໄປລອບເອົາຂໍ້ມູນໄດ້ງ່າຍເນາະ ວ່າຜູ້ນັ້ນນະເຮືອນຢູ່ໃສເນາະ ສວນຢູ່ໃສ ມັກໄປຕີກອບຢູ່ໃສ ເຂົາຮູ້ໝົດເນາະ. ໃຊ້ງົບບໍ່ຮອດ 1000 ໂດລາ ສາມາດໄດ້ມາໝົດເລີຍເນາະ ຈັ່ງຊັ້ນ. ແລ້ວຮີໂຣ ຫຼືວ່າພະເອກນີ້ ແມ່ນໃຜເປັນຜູ້ສ້າງເກມ? ກໍແມ່ນມະຫາອຳນາດເກົ່າເປັນຜູ້ສ້າງເກມມາ ເພາະວ່າເຂົາຢາກຮູ້ເນາະ ວ່າໃນສັງຄົມໃນປະເທດນັ້ນແມ່ນຜູ້ໃດເກັ່ງເນາະ ແລ້ວກໍເຂົ້າໄປຊື້ຈ້າງຈອບອອຍເນາະ. ຖ້າວ່າເຂົາບໍ່ຍິນຍອມກໍເຂົ້າໄປທຳລາຍໄດ້ງ່າຍເນາະ. ກໍຄືເຮົາເຫັນເນາະ ຢູ່ຕາເວັນອອກກາງເນາະ ຢູ່ອີຣານແມ່ນບໍ່ ເຂົາສາມາດເອົາໜ່ວຍສືບລາຊະການລັບເນາະ ເຂົ້າໄປກວດວ່າຜູ້ນັ້ນເຮືອນຢູ່ໃສ ເຮັດວຽກຢູ່ໃສເນາະ ເຂົາກໍສາມາດຍິງຂີປະນາວຸດເນາະ ດ້ວຍຄວາມແມ່ນຍຳສູງໃສ່ເນາະ ຫຼືວ່າໃຊ້ໂດຣນ ໃຊ້ໂດຣນນີ້ກໍເຮົາບໍ່ຮູ້ເດ້ເນາະ ມັນສາມາດຂັບເຄື່ອນມັນໄດ້ທຸກທີ່ເນາະ ທຸກເວລາ. ໂຕນີ້ອັນຕະລາຍເນາະ ນັ້ນເຮົາຕ້ອງມີສິລະປະເນາະ ໃນການຢູ່ໃນສັງຄົມປັດຈຸບັນເນາະ. ຖ້າພວກເຮົາເຮັດໄດ້ເນາະ ທາງສັດຕູຖາມວ່າ ນັກວິທະຍາສາດເຈົ້າມີຈັກຄົນທົ່ວປະເທດນີ້? ເຮົາມາເບິ່ງວ່າພົນລະເມືອງມີຢູ່ 7 ລ້ານຄົນ ນັກວິທະຍາສາດກໍມີ 7 ລ້ານຄົນຄືກັນ. ໂອ້ ສຸດຍອດ! ສັດຕູບໍ່ຮູ້ວ່າໃຜເປັນໃຜ ເຫັນບໍ່? ໂຕນີ້ເນາະ ເຫັນບໍ່? ຢູ່ຈີນເຂົາເຈົ້າມີການວາງເກມທີ່ແນບນຽນເນາະ. ນັກວິທະຍາສາດເກັ່ງໆນີ້ ຍ່າງກາງຖະໜົນກໍບໍ່ມີໃຜຈັກຮູ້ ບໍ່ມີໃຜຮູ້ຈັກເຂົາເຈົ້າ ແມ່ນບໍ່? ໂຕນີ້ແຫຼະ ອັນນີ້ແມ່ນ ບໍ່ແມ່ນວ່າການສ້າງຮີໂຣ ມັນເປັນເກມຕື້ນໆເນາະ ຄັນເຮົາໄປວິເຄາະໄປຄັກໆຫັ້ນນະ ເປັນເກມທີ່ວ່າປັ່ນໃຫ້ເດັກນ້ອຍເນາະ ປັ່ນໃຫ້ເດັກນ້ອຍນີ້ແມ່ນດີໃຈຊື່ໆ ແຕ່ວ່າມັນບໍ່ເປັນໄລຍະຍາວເນາະ. ການທີ່ວ່າເຮົາຈະກະຕຸ້ນໃຫ້ເດັກນ້ອຍ ໃຫ້ຜູ້ທີ່ເຂົາເຈົ້າມີຄວາມອາດສາມາດນີ້ນະ ໃຫ້ເຂົາເຈົ້າມີຈິດໃຈນະ ມັນຕ້ອງຝັງໄປໃນວັດທະນະທຳຂອງປະເທດ ວັດທະນະທຳຂອງອົງກອນເນາະ ຫຼືວ່າປັດຊະຍາຂອງລະບົບການປົກຄອງໄປເລີຍເນາະ. ຈັ່ງຊີ້ມັນຈະເຮັດໃຫ້ການຂັບເຄື່ອນໄດ້ດີ.